ປາດ ເຂົ້າວົງການ 4-5 ເດືອນ ຄວາມຝັນເປັນຈິງ ບ້ານໜຶ່ງຫຼັງ ລົດໜຶ່ງຄັນ ກ່ອນອອກເດີນທາງໄປສະແດງທີ່ເພັດລຳເພີນມື້ວານນີ້. ມີຂ່າວດີເຂົ້າມາລັວໆ ບໍ່ວ່າຈະເປັນຊຸດຈາກແມ່ຮັກ USA ຈາກພໍ່ຮັກສະໝຸດປາການ ລວມໆແລ້ວສາມຊຸດພຸ້ນນະທ່ານຜູ້ຊົມ ບໍ່ແມ່ນສາມຊຸດເດ້. ແມ່ຮັກ USA ສາມຊຸດ, ພໍ່ຮັກສະໝຸດປາການໜຶ່ງຊຸດ, ລຸງຄຳຜາຍ USA ສອງຊຸດ, ຫ້າຊຸດ ມອບໃຫ້ທິດາລາວກ່ອນເດີນທາງມື້ວານນີ້. ທັກທາຍສະບາຍດີ FC ແຟນຄລັບກໍແລ້ວກັນ, ຍັງເປັນເລື່ອງຂອງທິດາລາວ ລູກສາວຂອງພໍ່ພູ ສີວິໄລ ເຊັ່ນເກົ່າເຊັ່ນເຄີຍ. ບໍ່ຄິດບໍ່ຝັນວ່າຈະມາກໍມາເອົາດື້ໆ, ທັງພໍ່ຮັກແມ່ຮັກ ເພິ່ນກໍລໍຖ້າຈັງຫວະ ລໍຖ້າໂອກາດເນາະ, ລໍຖ້າຈັງຫວະໂອກາດ. ບໍ່ແມ່ນວ່າຢູ່ບໍ່ຢູ່ເພິ່ນກໍຈະໃຫ້ຂອງຂວັນ, ຢູ່ບໍ່ຢູ່ເພິ່ນກໍຈະໃຫ້ລາງວັນຕະຫຼອດ, ຢູ່ບໍ່ຢູ່ເພິ່ນກໍຊິຕັດຊຸດພອກຊຸດເພັດມາໃຫ້ຕະຫຼອດເນາະ. ເພິ່ນລໍຖ້າຈັງຫວະ ລໍຖ້າໂອກາດ ພໍໃຫ້ມັນມີກະແສຮືຮາ ກະແສໂດ່ງດັງ ເປັນຕົ້ນຄືມື້ວານນີ້ແຫຼະ ງຽບຫາຍໄປເກືອບເປັນເດືອນ, ເລື່ອງມາລົງມາໄລກະບໍ່ມີ, ເລື່ອງຊຸດກະບໍ່ຫຼາຍ, ເລື່ອງຂອງເຂົ້າຂອງຂວັນ ຊື້ນູ້ນນີ້ນັ້ນຝາກມາໃຫ້ເປັນເຊີໄພ ກະງຽບໄປຊ່ວງໄລຍະໜຶ່ງເນາະ. ງຽບໄປໄດ້ໄລຍະໜຶ່ງແລ້ວ, ຂ້ອຍກະບໍ່ຄິດບໍ່ຝັນວ່າມັນຈະກັບຄືນມາອີກແລ້ວທ່ານຜູ້ຊົມ, ມັນຈະກັບຄືນມາອີກແລ້ວ. ໂອ້ໂຫ ກັບຄືນມາຄັ້ງນີ້ໄດ້ຊຸດເພັດ ໄດ້ທັງບ້ານ ໄດ້ທັງລົດ. ໃຜຈະໄປຄິດວ່າຊິໄດ້ແບບນັ້ນ? ແຕ່ວ່າລົດອີ່ຫຍັງ ບ້ານແນວໃດ ດຽວຂ້ອຍຈະໄປລົງລາຍລະອຽດໃຫ້ທຸກຄົນຟັງກໍແລ້ວກັນເນາະ. ເນຍ ກ່ອນໜ້ານີ້ ເມື່ອປະມານ 13 ຊົ່ວໂມງທີ່ຜ່ານມາ ພໍ່ພູ ສີວິໄລ ໄດ້ອອກມາໂພສເຄື່ອນໄຫວວ່າ ຫຼວງລຸງຕ້ອງເຈີມເອົາສາຍສິມຜູກຄໍລົດໃຫ້ໜູແລ້ວຄ່ະ ວ່າຊັ້ນ ແລ້ວລະ ເວົ້ານຳ ເວົ້ານຳ ມັນນີ້ ຄຳເວົ້າຄຳຈາທິດານ້ອຍ ວ່າຊັ້ນເດ້. ແລ້ວກໍກ່ອນໜ້ານີ້ອີກເນາະ ເນຍ ກ່ອນໜ້ານີ້ອີກ ເນຍ ທ່ານຜູ້ຊົມ ກ່ອນໜ້ານີ້ອີກ ບ້ານໜຶ່ງຫຼັງສີສົ້ມ ລົດໜຶ່ງຄັນສີຟ້າ ຄວາມຝັນທິດາລາວເປັນຈິງແລ້ວ ເຟີເຟັກ ເຟເຟັກ ເຫັນບໍ່ເນຍ? ນີ້ໆ ລົດກໍຄືລົດຖີບເດີທຸກຄົນ ບ້ານກໍຄືເຕັນ ເຕັນນອນຕອນຍາມໜາວ ແຕ່ວ່ານ້ອງທິດາລາວໃຊ້ເຕັນໂຕນີ້ນອນຕະຫຼອດເວລາ ເພາະວ່າຢູ່ໃນນີ້ມັນບໍ່ທັນມີຫ້ອງນອນ ຢູ່ນອນນາຄາເຟ້ ມັນເປັນລານຂອງຮ້ານອາຫານ ບໍ່ທັນມີຫ້ອງນອກຫ້ອງນອນ ບໍ່ທັນມີເຮືອນມີຊານຫຍັງດອກ ກໍອາໄສເຕັນນີ້ແຫຼະ ມາເປັນບ່ອນອູ່ສູ່ນອນ ບ່ອນຫົວຊຸກຫົວນອນຢູ່ໃນນີ້ ທ່ານຜູ້ຊົມ. ຊີວິດກໍແບບນີ້ແຫຼະນະ ພາສາລາວເຂົາກໍເອີ້ນລົດໝົດ ລົດຖີບ ແຕ່ພາສາໄທເອີ້ນຈັກກະຍານ ແມ່ນບໍ່ລະ? ນີ້ແຫຼະ ບ້ານໜຶ່ງຫຼັງ ລົດໜຶ່ງຄັນ ຕາມທີ່ເພງຫອບຝັນຂ້າມໂຂງເນາະ. ແລ້ວບັດນີ້ທຸກຄົນ ໂຕນີ້ແມ່ນ 15 ຊົ່ວໂມງໄດ໋ນີ້. ຕໍ່ມາເມື່ອ 13 ຊົ່ວໂມງອີກໂພສໜຶ່ງ ພໍ່ພູ ສີວິໄລ ກໍມາໂພສວ່າ ຊຸດນັກຮ້ອງມາເຖິງລູກໆບ້ານສີວິໄລແລ້ວ ວ່າຊັ້ນເດ. ຂອບພະຄຸນແມ່ຈອຍ USA ສາມຊຸດ ພໍ່ຫຍັງນີ້ ພໍ່ສຸນທອນ ບໍ່ແມ່ນພໍ່ສະໝຸດປາການເນາະ ພໍ່ສຸນທອນໜຶ່ງຊຸດ ລຸງຄຳຜາຍ USA ສອງຊຸດ ເບິ່ງແມ ລວມທັງໝົດລະຫ້າຊຸດ ຫ້າຫົກຊຸດພຸ້ນລະ ຫົກຊຸດ ແຕ່ກໍບໍ່ແນ່ວ່າເປັນຊຸດຂອງທິດາລາວໝົດບໍ່ ຫຼືວ່າເປັນຊຸດຂອງເອື້ອຍປາດຖະໜາແດ່ ຄືວ່າເປັນຊຸດຂອງເອື້ອຍປາດຖະໜາແດ່ເນາະ ເພາະວ່າກ່ອນໜ້ານີ້ໄດ້ໄປເຫັນອັນນ່າ ທາງປາດຖະໜາກະເພິ່ນກະໂພສຢູ່ ຂອບບຸນຂອບຄຸນຢູ່ ສະຫຼຸບລວມແລ້ວ ຊຸດໄດ້ຫົກຊຸດຂອງປາດແດ່ ຂອງທິດາລາວແດ່ເນາະ ແລະກ່ອນເດີນທາງມື້ວານນີ້ ທິດາລາວກະເອົາຊຸດມາໃຫ້ພວກເຮົາເບິ່ງແລ້ວລະ ເປັນຊຸດງາມໆ ໜ້າຈະເປັນຊຸດນີ້ແຫຼະທ່ານຜູ້ຊົມ ນີ້ເນາະ ໜ້າຈະເປັນຊຸດນີ້ ເຫັນບໍ່? ນີ້ນະ ນີ້ນະ ມັນອາດຈະມືດໜ້ອຍໜຶ່ງເດີ ດຽວຊິເອົາເລັ່ງແສງຂຶ້ນໃຫ້ເບິ່ງກ່ອນ. ນີ້ ນີ້ ເປັນຊຸດນີ້ນະ ຊຸດສີແດງໆເລືອດປົນສີດຳໜ້ອຍໜຶ່ງ ແຕ່ວ່າຄັນຖ້າວ່າເຫັນ ຖ້າຫາກວ່ານ້ອງຖ່າຍໃຫ້ມັນຕ້ອງແສງດີໆ ຂ້ອຍຄິດວ່າຊຸດນີ້ມີສະເໜ່ ເປັນຊຸດສະໄຕແບບ ແບບທັນສະໄໝ, ແຕ່ວ່າເອົາສິ່ງຂອງວັດສະດຸ ເປັນວັດສະດຸພື້ນບ້ານ ເປັນຜ້າແພພື້ນບ້ານລາວໄທຂອງພວກເຮົານີ້ແຫຼະ ໄປເຈີມ ໄປເຕີມ ໄປແຕ່ງໃສ່, ເຊິ່ງມັນເປັນຊຸດກະໂປງສັ້ນທີ່ມີຄວາມສວຍສົດງົດງາມ ທ່ານຜູ້ຊົມ. ຫຼັງຈາກທິດາລາວໂພສຮູບໂຕນີ້ໄປ FC ແຟນຄລັບສະແດງຄວາມດີອົກດີໃຈນຳ ຕ່າງໆນານາ ປາດໂທ້ ທັງຄົນລາວຄົນໄທມາຖະຫຼົ່ມຄອມເມັນໃສ່. ອັນນີ້ຄືຂ່າວດີເດ້ທຸກຄົນ ແລ້ວມັນດີຕໍ່ຈິດຕໍ່ໃຈຂອງນ້ອງທິດາລາວ. ຍົກຕົວຢ່າງວ່າມື້ນີ້ຂ້ອຍຈະໄດ້ຂຶ້ນເວທີໃຫຍ່ເນາະ, ຄົນເຮົານະອາຍຸສ່ຳນີ້ຈະໄດ້ຂຶ້ນໄປສະແດງຢູ່ບົນເວທີໃຫຍ່ຂອງວົງນີ້ຄັ້ງແລກ, ໃຈມັນກະຕຸ້ມໆຕ່ອມໆ ໃຈມັນກະຊິເກີດຫຍັງຂຶ້ນເນາະ, ມັນຊິມີອີ່ຫຍັງເນາະ, ຂ້ອຍຕ້ອງປັບໂຕແນວໃດເນາະ. ແຕ່ວ່າມາເຈີເລື່ອງລາວຂ່າວສານດີໆແບບນີ້ FC ແຟນຄລັບມອບນູ້ນນີ້ນັ້ນໃຫ້, ກຳລັງໃຈມັນກະມາເຕັມປ່ຽມ. ຈະບໍ່ຄິດຫຍັງແລ້ວ ໄປຂຶ້ນເວທີລຸຍຢ່າງດຽວ ຊັ້ນໃດທ່ານຜູ້ຊົມ FC ແຟນຄລັບ. ຂໍສະແດງຄວາມດີໃຈນຳກໍແລ້ວກັນເດີ. ດຽວມາອ່ານຄຳຄິດຄຳເຫັນເນາະ. ຄອມເມັນແລກ ພີ່ນ້ອງຊາວລາວ ສາວລາວ ຂອບພະຄຸນແມ່ຈອຍຫຼາຍໆເດີ ວ່າຊັ້ນ ສາວລາວມາ. ອັນນີ້ກໍບອກວ່າ beautiful ວ່າ ໂອ້ ງາມຫຼາຍ ວ່າຊັ້ນ. ຊຸດນີ້ສວຍມາກຈ້າລູກ ວ່າຊັ້ນເດ. ຄົນນີ້ກໍບອກວ່າ ສວຍມາກຄ່າ ໃສ່ມື້ແລງເດີຫຼ້າ ວ່າຊັ້ນເດ. ບອກວ່າໃສ່ມື້ວານນີ້ຕອນແລງເດີ ແຕ່ວ່ານ້ອງທິດາລາວໃສ່ຊຸດລາວໄປແລ້ວລະ. ສວຍທຸກຊຸດເລີຍຄ່າ ວ່າຊັ້ນເດ. ໂອ້ໂຫ ສຸດຍອດມາກ ແມ່ຮັກ USA ວ່າຊັ້ນ. ຂອບໃຈເດີ ວ່າຊັ້ນ. ໜ້າຮັກທີ່ສຸດ ຍິນດີຈ້າ ຄົນງາມ ວ່າຊັ້ນເດ. ໂອ້ ນີ້ແມ່ຈອຍ ແມ່ຈອຍຈົນໄດ້ມາຕອບຄອມເມັນ ຍິນດີຈ້າ ຄົນງາມ ວ່າຊັ້ນ. ໂອ້ໂຫຍ ທ່ານຜູ້ຊົມ ນີ້ແມ່ຈອຍຕິດຕາມຢູ່ຕະຫຼອດເວລາ ບໍ່ໃຫ້ພາດສາຍຕາເລີຍ. ອັນນີ້ກໍພີ່ນ້ອງຊາວລາວວ່າງາມໆ ວ່າຊັ້ນເດ. ອີຫຼ້າທິດາລາວໃສ່ຊຸດງາມລຳຄືຊິມ່ວນເນາະລູກ ສູ້ໆເດີລູກ ວ່າຊັ້ນເດ. ອັນນີ້ກໍບອກວ່າງາມຫຼາຍລູກ ວ່າຊັ້ນ. ໂອ້ຍ ເບິ່ງແມ່ ທີ່ສຳຄັນຄືໂພສນີ້ ແມ່ຈອຍ USA ເຂົ້າມາໂພສ ຕອບໂພສທັນທີທັນໃດວ່າຍິນດີເດີ ນ້ອງຄົງຈະໂພສຂອບບຸນຂອບຄຸນແມ່ຈອຍ ແມ່ຈອຍກໍມາຕອບຄອມເມັນ ທ່ານຜູ້ຊົມ. ອັນນີ້ຄືຄວາມຮັກຄວາມແພງທາງອອນລາຍ ບໍ່ແມ່ນລູກແມ່ນເຕົ້າ ບໍ່ແມ່ນລູກໃນໄສ້ ແຕ່ຮັກສ່ຳລູກໃນໄສ້ ລໍວັນເວລາທີ່ຈະມາພໍ້ກັນ. ຜູ້ໃຫຍ່ໃຈດີ ແມ່ຈອຍ USA ທ່ານຜູ້ຊົມ ກໍຝາກອີກຄລິບໜຶ່ງໄວ້ໃນອ້ອມອົກອ້ອມໃຈ FC ທິດາລາວ. ອາດຈະບໍ່ແມ່ນຂ່າວຮືຮາ ອາດຈະບໍ່ແມ່ນຂ່າວປະເດັນດຣາມາ ແຕ່ກໍຫວັງວ່າ FC ແຟນຄລັບຈະເຂົ້າມາຊັບພອດ ເຂົ້າມາເບິ່ງ ກົດໄລກົດແຊ ເໝືອນເກົ່າເໝືອນເດີມ. ມີຄຳຄິດຄຳເຫັນ ຢາກສົ່ງຂ່າວຫາທິດາລາວ ຄອມເມັນມາໄດ້ທາງໃຕ້ຄອມເມັນ. ລາທ່ານຜູ້ຊົມໄປກ່ອນ ສະບາຍດີ.